ສະບາຍດີທຸກຄົນ ກັບບັນຍາກາດຢູ່ທີ່ປະເທດຫວຽດນາມເນາະ ໄດ້ຢູ່ທີ່ນະຄອນໂຮຈິມິນຊິຕີ ຫຼືວ່າໄຊງ່ອນເນາະທຸກຄົນ. ນີ້ເຂົາເຈົ້າເຮັດສົ້ມໝາກມ່ວງບໍ່ ອີ່ຫຍັງສັກຢ່າງ ເຂົາເຈົ້ານັ່ງຖ້າກິນຢູ່ນະ. ຕອນນີ້ປ້າດາວດິນກຳລັງຈະພາທຸກທ່ານທຸກຄົນຂຶ້ນໄປຊົມວິວກາງໃຈເມືອງໂຮຈິມິນຊິຕີເນາະທຸກຄົນ. ຕຶກນີ້ເອີ້ນວ່າຕຶກສະກາຍເດັກ ອີ່ຫຍັງສັກຢ່າງນີ້ແຫຼະເນາະ ຊື່ວ່າຕຶກສະກາຍເດັກ ຢູ່ທີ່ຊັ້ນ 49 ເນາະ ຈະມີຈຸດຊົມວິວ ແລ້ວກໍມີຄວາມສູງປະມານ 178 ແມັດເນາະ ຈາກພື້ນດິນໄປ. ດຽວເຮົາຈະລອງຂຶ້ນໄປເບິ່ງວິວເນາະ ຈະເບິ່ງວິວຕົວເມືອງ ກາງໃຈກາງຕົວເມືອງນະຄອນໂຮຈິມິນຊິຕີນີ້ເລີຍເນາະ. ນີ້ຄືຈຸດທີ່ແຖວໆດ້ານໜ້າຕຶກ. ດຽວເຮົາຈະລອງໄປເບິ່ງວ່າລາຄາເທົ່າໃດໃນການຂຶ້ນໄປຊົມວິວ ແລ້ວກໍວິວທາງເທິງຫັ້ນຈະສວຍງາມຂະໜາດໃດ. ດຽວລອງໄປເບິ່ງນຳກັນເນາະ. ປ້າດາວດິນຍັງສະອອນທີ່ເຂົາເຈົ້ານັ່ງຖ້າກິນສົ້ມ ເປັນຍຳໝາກມ່ວງຫັ້ນນະ ເຂົາເຈົ້າຈະຊອຍໆເປັນຕອນເປັນຕອນ ແລ້ວກໍເຮັດເປັນຍຳ. ບັນຍາກາດວິຖີຊີວິດຂອງພີ່ນ້ອງຊາວຫວຽດນາມເນາະ ໃນຕົວເມືອງໃຫຍ່. ຈຸດນີ້ເປັນໃຈກາງເມືອງອີ່ຫຼີທຸກຄົນ. ດຽວລອງໄປເບິ່ງນຳກັນເນາະວ່າຈຸດຂຶ້ນໄປຫັ້ນເປັນແນວໃດ. Saigon Sky Deck Ticket and Entrance ຢູ່ທີ່ຊັ້ນ 4 ເນາະ. ພໍເຮົາອອກຈາກລິບມາແລ້ວ ເຮົາກໍອອກຈາກລິບມາແລ້ວກໍລ້ຽວຊ້າຍເນາະ ມານີ້ຈະມີບ່ອນຊື້ປີ້ເນາະທຸກຄົນ. ຜູ້ໃຫຍ່ 240,000 ດອນ ລາຄາກໍຕາມນີ້ເລີຍເນາະທຸກຄົນ 240,000 ກີບ. ອັນນີ້ໜ້າຈະເປັນທາງຂຶ້ນໄປ ຈະມີບ່ອນຖ່າຍຮູບເນາະ ສຳລັບຜູ້ໃດທີ່ຈະຖ່າຍຮູບຊີ້ນະ ແຕ່ລະບ່ອນເຂົາເຈົ້າກໍຈະມີຖ່າຍຮູບ. ຈະມີພະນັກງານມາຍິງ QR ຂອງເຮົາ ແລ້ວກໍພາເຮົາມາຂຶ້ນລິບ. So now you go to Sky Deck level 49. Okay, thank you. ເຮົາຈະຂຶ້ນມາ Sky Deck ຊັ້ນທີ 49. ຄວາມຈິງຕຶກນີ້ມັນມີຫຼາຍກວ່າ 49 ໜ້າຈະມີຫຼາຍກວ່າ 50 ຊັ້ນເນາະ ເພາະວ່າໂຕຈຸດຊົມວິວມັນຢູ່ຊັ້ນ 49 ແຕ່ວ່າຕຶກນີ້ມັນສູງຂຶ້ນໄປອີກຫັ້ນນະ. ຫຼັງຈາກເຮົາອອກຈາກລິບມາເນາະ ເຮົາກໍຈະມາເຈີນີ້ເລີຍ ວິວບັນຍາກາດໃຈກາງເມືອງອີ່ຫຼີ. ຕາເວັນຍັງແຮງຢູ່ ແສງແດດຍັງແຮງຢູ່ ໃຈກາງເມືອງອີ່ຫຼີເດ້ ເຮົາຢູ່ຕອນນີ້. ດຽວຈະພາເບິ່ງຮອບໆເລີຍ. ຊັ້ນ 49. ກໍຈະມີຄວາມເປັນໄປເປັນມາອີ່ຫຍັງປະມານນັ້ນ ໃຫ້ເບິ່ງໃຫ້ອ່ານ. ນີ້ກໍຈະເປັນສວນແບບຍາວໄປເນາະ ທີ່ມີອີກວິດີໂອໜຶ່ງທີ່ປ້າດາວດິນຍ່າງເລາະຫັ້ນນະ ແຕ່ວ່າຍ່າງເລາະໄປບໍ່ສຸດພຸ້ນເທື່ອໄດ໋ເນາະ. ດຽວຕອນແລງໆຊິຍ່າງໄປຈົນສຸດພຸ້ນ ແລ້ວກໍມີອະນຸສາວະລີບໍ ຢູ່ບ່ອນປາຍສຸດພຸ້ນຫັ້ນນະ. ອັນນີ້ກໍຄືວິວບັນຍາກາດຕົວເມືອງ. ເຮົາໄດ້ໄປຂຶ້ນຢູ່ທີ່ຕຶກຫັ້ນລະ ຕຶກແລນມາກ 81 ຢູ່ພຸ້ນ ມື້ກ່ອນຫັ້ນເນາະ ຄລິບຜ່ານມາ. ເຂົາເຈົ້າກໍມີເຮືອໃຫ້ຂີ່ຊົມເມືອງເລາະໄປຕາມສາຍນ້ຳນີ້ເດ້ ແຕ່ວ່າປ້າດາວດິນຍັງບໍ່ທັນໄດ້ໄປຂີ່ເທື່ອ. ຕຶກນັ້ນກໍສູງເດ້ ຕຶກນັ້ນກໍໄຊກ່ອນມາຣີນາ ໄຊກ່ອນມາຣີນາ FC IFC ຫຍັງສັກຢ່າງ. ຕຶກນັ້ນກໍໜ້າຈະງາມ ຕຶກນັ້ນກໍສູງຄືກັນ. ດຽວ ເອົາລະ ສາມາດມີແມັບໃຫ້ເບິ່ງອີກ.こいつは右奥のやつ。 ຕຶກນີ້ຢູ່ໃຈກາງຕົວເມືອງເນາະ ແຖວນີ້ ບໍລິເວນແຖວນີ້ຫັ້ນຄົນຈະມາພັກຫຼາຍ ມີໂຮງແຮມ ມີສະຖານທີ່ທ່ອງທ່ຽວອີ່ຫຍັງຫຼາຍນະ ເປັນຈຸດສຸມວ່າຊັ້ນຊະ ເວົ້າງ່າຍໆເນາະ ຄົນກໍຈະມາຂຶ້ນຫຼາຍ ກໍຈະມາເບິ່ງຫຼາຍ. ຊັ້ນ 49. ກຳລັງເຮັດເປັນຂົວ ເປັນຈຸດຍ່າງຫຼິ້ນຢູ່ແຄມນ້ຳພຸ້ນນະ. ແລ້ວກໍກຳລັງມີການພັດທະນາໄປເລື້ອຍໆເນາະ ຕົວເມືອງກວ້າງໃຫຍ່ເລີຍເນາະ ເທິງນີ້. ດຽວໄປເບິ່ງທາງນີ້ ມີຂອງກິນຂອງດື່ມ. ດຽວມາເບິ່ງໂມເດວຂອງຕຶກນີ້ນະ. ອັນນີ້ກໍຄືຕຶກ ປະມານນີ້. ເຮົາຢູ່ຊັ້ນທີ 49 ໜ້າຈະຍັງບໍ່ແມ່ນອັນຈຸດທີ່ເປັນບ່ອນຍື່ນອອກໄປເທື່ອເນາະ ໜ້າຈະຢູ່ຊັ້ນເທິງ. ເຮົາໜ້າຈະຍ່າງຂຶ້ນໄປອີກບໍ່ ຫຼືວ່າຈັ່ງໃດ? ຕຶກນີ້ກໍສູງເຊັ່ນດຽວກັນ ແຕ່ວ່າຍັງສ້າງບໍ່ທັນແລ້ວ ແຕ່ວ່າຄືວ່າບໍ່ເຫັນສ້າງເລີຍ ຮູ້ສຶກວ່າມັນສັ່ນໆ ຕົກໃຈຢູ່ເດ້ ມັນສູງແໝ ຂົນໜາວລຸກ. ພາເບິ່ງຮອບ ອັນນີ້ກໍອີກດ້ານໜຶ່ງເນາະທ່ານຜູ້ຊົມ. ດ້ານນີ້ ກໍເປັນເມືອງທີ່ໃຫຍ່ພໍສົມຄວນນະ ຂະໜາດພື້ນທີ່ຕົວເມືອງກໍຄືວ່າໃຫຍ່ນະ. ອໍ ເພິ່ນບໍ່ໃຫ້ຂຶ້ນໄປ. ຜັງເມືອງເຂົາເຈົ້າກໍຖືວ່າໂອເຄຢູ່ໃດ໋. ບາດນີ້ຮູ້ສຶກວ່າລົດມັນບໍ່ຕິດນະ ຖ້າທຽບໃສ່ນະຄອນຫຼວງວຽງຈັນເຮົານະ ບາດນີ້ຄິດວ່ານະຄອນຫຼວງວຽງຈັນນະລົດຕິດກວ່າ. ອາດຈະເປັນເນື່ອງຈາກວ່າຖະໜົນຫົນທາງເຂົາເຈົ້າແບບ ມັນເປັນລະບຽບບໍ່ ຫຼືວ່າເຂົາເຈົ້າມີການວາງຜັງເມືອງດີບໍ່ ຫຼືວ່າຖະໜົນຫົນທາງເຂົາເຈົ້າມັນໃຫຍ່ບໍ່ ຫຼືວ່າຈັ່ງໃດ ອັນນີ້ເຮົາກໍບໍ່ຮູ້ເນາະ. ແຕ່ວ່າເທົ່າທີ່ບ່າວດິນສັງເກດເບິ່ງແລ້ວ ລົດຕິດຢູ່ ລົດກໍຫຼາຍຢູ່ ແຕ່ວ່າແບບ ຈະວ່າຈັ່ງໃດ ລົດແບບເຄື່ອນໄປເລື້ອຍໆຫັ້ນນະ ໄປຫັ້ນມານີ້ກໍຮູ້ສຶກວ່າໄວ ຮູ້ສຶກວ່າລົດແບບວ່າບໍ່ໄດ້ຕິດແບບວ່າເປັນຊົ່ວໂມງ ເປັນຊົ່ວໂມງແບບນັ້ນນະ. ຄືໃນນະຄອນຫຼວງວຽງຈັນເຮົາ ຊ່ວງເວລາເລັ່ງດ່ວນຫັ້ນກໍລົດກໍຕິດອີ່ຫຼີນະ ແບບຄືຢູ່ກຸງເທບຊີ້ນະ ເຮົາເຄີຍຢູ່ກຸງເທບຊີ້ ກໍລົດຈະຕິດແບບບາງທີຕິດຫຼາຍນາທີ ແບບຕິດຍາວຫຍັງຈັ່ງຊີ້ນະ. ແຕ່ວ່າສັງເກດເບິ່ງຢູ່ນີ້ ຕອນນີ້ 4 ໂມງປາຍເນາະ 4 ໂມງ ເອີຍ 5 ໂມງ 5 ໂມງ 15 ນາທີ ຕອນນີ້ 5 ໂມງ 15 ນາທີນະ. ຖ້າເປັນຢູ່ນະຄອນຫຼວງເຮົາ ນະຄອນຫຼວງວຽງຈັນນະ ລົດຈະຕິດແບບອັນນັ້ນເລີຍນະ. ອັນນີ້ເຮົາເບິ່ງຖະໜົນເສັ້ນຫຼັກເສັ້ນໃຫຍ່ເຂົາເຈົ້ານີ້ ຄືຖະໜົນລຽບໄປຕາມຄອງ ຫຼືຖະໜົນເສັ້ນນີ້ເປັນຖະໜົນເສັ້ນຫຼັກເສັ້ນໃຫຍ່ ກໍລົດແບບວ່າບໍ່ໄດ້ຕິດອັນນັ້ນເລີຍ. ເຂົາເຈົ້າກໍມີແຕ່ຕິດແຕ່ໄຟແດງກັນເລັກໆນ້ອຍໆ ແລ້ວກໍມີບ່ອນແຍກນະ ບ່ອນແຍກທີ່ບໍ່ມີໄຟແດງ ລົດກໍຈະວຸ່ນວາຍກັນຢູ່ ແຕ່ວ່າວຸ່ນວາຍຢູ່ ແຕ່ວ່າວຸ່ນວາຍກໍແບບໄປໄດ້ເລື້ອຍໆຫັ້ນນະ ກໍບໍ່ໄດ້ແບບວ່າຢູ່ດົນຫັ້ນນະ. ເບິ່ງແມ ຢູ່ບ່ອນຫັ້ນນະ ບໍ່ໄດ້ມີໄຟແດງໃດ໋. ຢູ່ບ່ອນໃດລະ? ເຫັນບໍ່? ເດ້ ເຫັນບໍ່? ບໍ່ໄດ້ມີໄຟແດງໃດ໋ ຕາມທີ່ບ່າວເດັ່ນສັງເກດເບິ່ງ ຫຼືວ່າມີບໍ່? ບໍ່ມີເດ້ ບໍ່ມີໄຟແດງໄຟຂຽວເດ້ ແຕ່ວ່າເຂົາເຈົ້າກໍຈະມີການບຽດໆກັນ ແລ້ວກໍສະຫຼັບກັນໄປສະຫຼັບກັນມານະ. ກໍຈະອອກກັນຢູ່ແຕ່ບ່ອນລັກສະນະແບບນັ້ນຫັ້ນນະ ຖ້າທົ່ວໆໄປກໍຄືແບບບໍ່ໄດ້ຕິດ. ຄືບ່ອນຫັ້ນກໍຈະປະມານນັ້ນ. ເຮົາອ້ອມມາຮອດຄົບແລ້ວນະ ຈອດລະ. ສັງເກດເບິ່ງຫົນທາງ ລົດກໍຄືວ່າບໍ່ໄດ້ຕິດເດ້ ແຕ່ວ່າອາດຈະບໍ່ໄດ້ແມ່ນເສັ້ນທາງເສັ້ນຫຼັກນະ. ດຽວຈະພາໄປຊູມເບິ່ງອັນຖະໜົນເສັ້ນຫຼັກ ຫຼືວ່າເສັ້ນທາງເສັ້ນຫຼັກເຂົາເຈົ້າເດີ ວ່າລົດຈະຕິດຂະໜາດໃດ. ເສັ້ນນີ້ຖືວ່າເປັນເສັ້ນໃຫຍ່ນະ ຖືວ່າລົດຫຼາຍນະ. ຖາມວ່າລົດຕິດບໍ່ ກໍຕິດໄດ໋ ແຕ່ວ່າກໍແບບໄຫຼໄປໄດ້ເລື້ອຍໆຫັ້ນນະ. ກໍເປັນຊ່ວງທີ່ລົດຫຼາຍ. ອັນນີ້ບໍ່ແນ່ໃຈວ່າເປັນ real time ບໍ່? ໜ້າຈະບໍ່ແມ່ນ real time ທັນແລ້ວ. ນີ້ເຮົາສາມາດໝູນໄດ້ 360 ອົງສາເນາະ, ສາມາດຈະເບິ່ງມຸມໃດກໍໄດ້ ທີ່ເຮົາ ຕຶກນີ້ຕຶກທີ່ສູງທີ່ສຸດໃນຫວຽດນາມເນາະ, ແລ້ວກໍເປັນຕຶກທີ່ໜ້າຈະອັນດັບຕົ້ນໆໃນເອເຊຍເຮົານະ ຕຶກນີ້. ແຕ່ລະດ້ານກໍຈະມີໃຫ້ເບິ່ງແບບນີ້. ເປັນຖະໜົນເສັ້ນຫຼັກ ແລ້ວກໍຊົ່ວໂມງເລັ່ງດ່ວນທີ່ວ່າມີລົດຕິດທີ່ສຸດນະ ໜ້າຈະເປັນເສັ້ນນີ້. ເສັ້ນນີ້ ກໍຈະປະມານນີ້ແຫຼະເດ້ທ່ານຜູ້ຊົມ. ດຽວໜ້າຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ແລ້ວ. ທັງໝົດນີ້ກໍຄືການຂຶ້ນມາຊົມວິວຢູ່ເທິງທີ່ກໍສວຍງາມເລີຍນະ. ເມືອງໂຮຈິມິນຊິຕີກໍເປັນເມືອງໃຫຍ່ ເປັນເມືອງໃຫຍ່ອີກເມືອງໜຶ່ງ ກໍເປັນເມືອງທີ່ໜ້າສົນໃຈ. ດຽວເຮົາຈະຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ໄວ້ໄປພົບກັນວິດີໂອຕໍ່ໆໄປຈາກຊ່ອງວັດດຸດິນ. ກໍຍັງຈະເດີນທາງຢູ່ທີ່ປະເທດຫວຽດນາມນີ້ຫຼາຍມື້ຢູ່ເນາະ. ນອກຈາກເມືອງນີ້ແລ້ວ ດຽວເຮົາຈະເດີນທາງໄປຕໍ່ທີ່ດານັງ ແລ້ວກໍໜ້າຈະໄປທີ່ຮາໂນ້ຍ ອາດຈະໄປສະປານຳເນາະ. ກໍລອງຕິດຕາມເບິ່ງການເດີນທາງຂອງປະເດັນ. ສຳລັບວິດີໂອນີ້ ປະເດັນລາໄວ້ແຕ່ພຽງເທົ່ານີ້. ສະບາຍດີ.